Oh, you make me feel. Wonder what you came to steal. Brand new city, I just knew. 'Cause you make me feel. You make me feel like. You make me feel like. You make me feel right. 'Cause you make me feel. Giving me time, no, I don't mind, really my mind. Baby, your life, write all the signs, we are to die. I used to sing, but I'm swimming now. Head in the clouds and not coming down right now. Oh, you make me feel. Wonder what you came to steal. Brand new city, I just knew. 'Cause you make me feel. ພອນສະຫວັນດ້ານການຮ້ອງເພງ ແລະ ແສດງຄວາມສາມາດຢ່າງເຕັມທີ່ ແລະ ຕີລາຄາສູງຕໍ່ຜົນສຳເລັດຂອງສູນວັດທະນະທຳຈີນປະຈຳລາວ ຕະຫຼອດໄລຍະ 10 ປີຜ່ານມາ ນັບແຕ່ 2014 ຫາ 2024 ໃນການເຮັດໜ້າທີ່ເປັນຂົວຕໍ່ດ້ານວັດທະນະທຳລະຫວ່າງສອງປະເທດ. ເອົາເກົ່າແລ້ວຈະໄປສົ່ງທີ່ກໍໄດ້ 7 ໂມງປາຍ 8 ໂມງ ຕາມເຈົ້າໄປ. ໃຫ້ແໜ້ນແຟ້ນຍິ່ງຂຶ້ນ. ການແຂ່ງຂັນຮ້ອງເພງໃນຄັ້ງນີ້ ແມ່ນເປັນອີກກິດຈະກຳໜຶ່ງທີ່ມີຄວາມໝາຍ ຄວາມສຳຄັນໃນການແລກປ່ຽນວັດທະນະທຳລາວຈີນ ຜ່ານການຮ້ອງເພງ ສ້າງເຈົ້າຂອງຊື່ສຽງ ແລະ ສະແດງຄວາມຂອບໃຈຕໍ່ ນ້ຳກໍບໍ່ໄດ້ກິນ ຢາກໍບໍ່ທັນສູບຊ້ຳ. ການໃຫ້ເຍົາວະຊົນ ສູບກໍເລີຍຢາ ມີແຕ່ສູບພວກມຶງ ຂ້ອຍຈະໄປມອດໄຟບັດນີ້. ງານແຂ່ງຂັນຮ້ອງເພງຈີນຮອບຊິງຊະນະເລີດ ຄົນລາວຮ້ອງເພງຈີນຄັ້ງທີ 3 ເນື່ອງໃນໂອກາດສະເຫຼີມສະຫຼອງວັນຄົບຮອບ 10 ປີ ຂອງການສ້າງຕັ້ງສູນວັດທະນະທຳຈີນປະຈຳລາວ ແມ່ນເປັນກິດຈະກຳແລກປ່ຽນວັດທະນະທຳ ແລະ ທ່ອງທ່ຽວລາວຈີນ. ການຈັດກິດຈະກຳສອງຄັ້ງທີ່ຜ່ານມາ ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະຊາຊົນລາວ. ປີນີ້ ພາຍໃຕ້ການສະໜັບສະໜູນຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ກິດຈະກຳຄັ້ງນີ້ເລີ່ມຕັ້ງແຕ່ວັນທີ 29 ຕຸລາ ເປັນຕົ້ນມາ, ຜ່ານການແຂ່ງຂັນຮອບຄັດເລືອກທົ່ວປະເທດ ຫຼື 18 ແຂວງຂອງປະເທດລາວ ແລະ ການແຂ່ງຂັນຮອບຊິງຊະນະເລີດ ມີຜູ້ເຂົ້າແຂ່ງຂັນທັງໝົດ 12 ຄົນ ຜ່ານເຂົ້າສູ່ຮອບຊິງຊະນະເລີດ. ສຳລັບຜົນການແຂ່ງຂັນຮອບຊິງຊະນະເລີດຮຸ່ນ 18 ປີຂຶ້ນໄປ, ອັນດັບ 1 ທ້າວ ບຸນຕຸກ ຄຳໄຊ ຈາກແຂວງຜົ້ງສາລີ, ອັນດັບ 2 ທ້າວ ກຸນ ຈິດຕະສອນ ນະຄອນຫຼວງວຽງຈັນ ແລະ ອັນດັບ 3 ນາງ ຈິນດາ ພິມພາ ນະຄອນຫຼວງວຽງຈັນ ແລະ ຊະນະເລີດຮຸ່ນ 18 ປີລົງມາ, ອັນດັບ 1 ທ້າວ ອິນທະວົງ ຫົງພັກດີ ນະຄອນຫຼວງວຽງຈັນ, ອັນດັບ 2 ນາງ ຟ້າປະດັບເພັດ ພົມພິລັກ ແຂວງຫຼວງພະບາງ ແລະ ອັນດັບ 3 ນາງ ອາລຸນນີ ອິນທະວົງ ຈາກແຂວງຫຼວງພະບາງ. ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ຈັດສັນຄວາມເປັນລະບຽບຮຽບຮ້ອຍໃນການສັນຈອນຕາມທ້ອງຖະໜົນ ໃນໄລຍະຈັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນຄັ້ງທີ 18 ແລະ ອາຊຽນບວກຄັ້ງທີ 11 ທີ່ລາວເຮົາເປັນເຈົ້າພາບ ລະຫວ່າງວັນທີ 19 ຫາ 22 ພະຈິກນີ້. ພັນໂທ ບຸນທອງ ຫົວໜ້າຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໃຫ້ສຳພາດວ່າ ກົມຕຳຫຼວດຈະລາຈອນໄດ້ເອົາໃຈໃສ່ປະຕິບັດຕາມແຜນແມ່ບົດຂອງກະຊວງປ້ອງກັນຄວາມສະຫງົບວາງອອກ ໃນການປ້ອງກັນໃນໄລຍະການຈັດກອງປະຊຸມ. ກົມຕຳຫຼວດຈະລາຈອນໄດ້ຈັດກຳລັງເຈົ້າໜ້າທີ່ຕ່າງໆ ພ້ອມທັງບັນຈຸກຳລັງຢູ່ຈຸດສຳຄັນຕ່າງໆ ໂດຍສະເພາະຫໍປະຊຸມ, ບັນດາໂຮງແຮມ, ລວມທັງການເປີດທາງໃຫ້ແກ່ຂະບວນເຄື່ອງແພງ ກໍຄືການເຂົ້າຮ່ວມກອງປະຊຸມ. ເຮົາຊ່ວຍລ້ຽງພໍ່ແມ່ ໃນຊຸມປີແຮງ ແນວ ແນວ. ອະນຸບານ 3A 2 ຄູລຸນ ອອກໄປ. ໄປວິດີໂອນີ້ ໝົດໄປລູກ. ຮອງຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ຜູ້ທີ່ໃຊ້ລົດໃຊ້ຖະໜົນ ຈົ່ງໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃນການສັນຈອນໄປມາ, ໃຫ້ປະຕິບັດຕາມການສັນຈອນຂອງເຈົ້າໜ້າທີ່ຕາມສາຍທາງ ກໍຄືຈຸດຕ່າງໆ ຢ່າງເຂັ້ມງວດ ເພື່ອຄວາມເປັນລະບຽບຮຽບຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ເລີ່ມແຕ່ເວລາ 7 ປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດເທື່ອທີ 9 ຈາກຫໍສະພາແຫ່ງຊາດນະຄອນຫຼວງວຽງຈັນ. ດັ່ງນັ້ນ, ຈຶ່ງຂໍຄວາມຮ່ວມມືຈາກສະຖານີວິທຍຸກະຈາຍສຽງແຕ່ລະແຂວງ ແລະ ລະບົບໂທລະຄົມທຸກທ້ອງຖິ່ນ ຈົ່ງຖ່າຍທອດສຽງຕໍ່ຈາກວິທຍຸກະຈາຍສຽງແຫ່ງຊາດລາວ ເພື່ອໃຫ້ທ່ານຜູ້ຟັງໄດ້ຮັບຟັງຢ່າງທົ່ວເຖິງກັນ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນ. ຄວາມກົດດັນສູງຂອງອາກາດເຢັນ ຍັງສືບຕໍ່ປົກຄຸມຢູ່ທາງພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງເຮັດໃຫ້ອາກາດໜາວລົງໃນແຕ່ລະພາກ ແລະ ອາກາດໜາວເຢັນຢູ່ບັນດາແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ, ຍັງຈະມີຝົນຕົກໃນລະດັບຄ່ອຍ ພັດລົມແຮງເປັນໂອກາດ. 7 ໂມງຂອງມື້ນີ້ຫາເວລາ 7 ໂມງຂອງມື້ອື່ນ, ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນ, ຈະມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ຖ້າມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 15 ສ່ວນຮ້ອຍ, ອຸນຫະພູມລະຫວ່າງ 12 ຫາ 24 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນ, ຖ້າມີໝອກໜາປົກຄຸມຢູ່ບາງທ້ອງຖິ່ນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ຖ້າມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 15 ສ່ວນຮ້ອຍ, ອຸນຫະພູມລະຫວ່າງ 13 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນໃນຕອນເຊົ້າ, ຖ້າມີໝອກໜາປົກຄຸມຢູ່ທົ່ວໄປ. ອຸນຫະພູມລະຫວ່າງ 20 ຫາ 33 ອົງສາ. ພາກກາງ ອາກາດເຢັນໃນຕອນເຊົ້າ, ຖ້າມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 15 ສ່ວນຮ້ອຍ, ອຸນຫະພູມລະຫວ່າງ 19 ຫາ 32 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ, ຖ້າມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ຖ້າມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 10 ສ່ວນຮ້ອຍ, ອຸນຫະພູມລະຫວ່າງ 13 ຫາ 30 ອົງສາ. ພາກໃຕ້ ອາກາດເຢັນໃນຕອນເຊົ້າ, ຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ຖ້າມີລົມພັດແຮງເປັນບາງໂອກາດ. ບໍ່ໄດ້ຖາມວ່າມີສຽງຄວັນຟືນກໍບໍ່ໄດ້ເອົາໄປ. ອຸນຫະພູມລະຫວ່າງ 20 ຫາ 33 ອົງສາ. ສຽບນ້ອຍລະ ອາກາດໜາວເຢັນ, ມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນລະດັບ 10 ສ່ວນຮ້ອຍ, ອຸນຫະພູມລະຫວ່າງ 11 ຫາ 24 ອົງສາ. ພະຕິກອນ ມະຫາຈະເລີນ ລາຍງານຈາກກົມ ອອກໄດ້ບໍ່? ທຳມະຊາດ. ຕໍ່ໄປເຊີນທ່ານຟັງຂ່າວກິລາ. ສະຫະພັນກິລາເທນນິສແຫ່ງຊາດລາວ ສົ່ງທີມນັກກິລາເທນນິສທີມຊາດລາວ ຈຳນວນຫ້າຄົນ ເຂົ້າຮ່ວມແຂ່ງຂັນກິລາເທນນິສ ລາຍການໂອລິມປິກຄັບ 2024 ຂົງເຂດອາຊີ ໂອຊີເນຍ ກຸ່ມ 5 ລະຫວ່າງວັນທີ 20 ຫາ 23 ພະຈິກນີ້ ທີ່ປະເທດບາເຣນ ໂດຍມີ 15 ປະເທດຈາກອະນຸພາກພື້ນ ແລະ ພາກພື້ນເຂົ້າຮ່ວມ. ທ່ານ ສີສົມເພດ ໄຊຍະລາດ ຮອງປະທານ ທັງເປັນເລຂາທິການສະຫະພັນກິລາເທນນິສແຫ່ງຊາດລາວ ໃຫ້ສຳພາດວ່າ ການແຂ່ງຂັນກິລາເທນນິສເດວິດຄັບ 2024 ນີ້ ແມ່ນການແຂ່ງຂັນຮອບແບ່ງກຸ່ມຂອງກຸ່ມທີ 5 ທີ່ປະເທດບາເຣນ ຈະມີ 15 ທີມເຂົ້າຮ່ວມ ຄື ບຣູໄນ ດາລຸສະລາມ ພູຖານ ບັງກະລາເດດ ມາເກົາຂອງຈີນ ມານດີບ ມົງໂກນ ເຢແມນ ເນປານ ທາຈິກິສຖານ ເປັນຖົມ ມັນກໍຂຸດ ລົມກໍລົມໝົດເນາະ ເກາະມາຣີນາເໜືອ ເອົາ ເຮົາເຮັດໝາຍນະ ລາວ ແມ່ນ ບາເຣນເຈົ້າພາບ. ມັນແຕກ. ໂອກາດນີ້ເພື່ອມາລາຍງານສະພາບການກະກຽມທີມກິລາທີມຊາດເທນນິສ ເພື່ອເຂົ້າຮ່ວມການແຂ່ງຂັນລາຍການເດວິດຄັບ 11 ກຸ່ມ 4 ຂອງໂຊນອາຊີ ເຊິ່ງວ່າ